ແມ່ນໃຜບໍ່ທັນເຄີຍຍ່າງຂຶ້ນແບບກະທັນຫັນ ມາຢູ່ບ່ອນສູງປະມານ 4000 ແມັດຂຶ້ນໄປນີ້ ຕ້ອງມາລອງເດີເນາະ ບໍ່ວ່າຊິຟິດຂະໜາດໃດກໍຕາມ ເພາະວ່າຮ່າງກາຍເຮົາປັບໂຕບໍ່ທັນທັນ. ປົກກະຕິຂ້າພະເຈົ້າເຄີຍຍ່າງໄປເບສແຄມຢູ່ເນປານ ເຮົາຍ່າງຂຶ້ນແຕ່ລະມື້ແຕ່ລະມື້ ບາງອົງຊີບໍ່ຈຳເປັນ ແຕ່ວ່າມາແນວນີ້ ເພາະວ່າເຮົາຢູ່ຄວາມສູງທີ່ປະມານ 2000 ປາຍ ແລ້ວເຮົາຂຶ້ນມາຮອດ 4000 ປາຍ ຕອນນີ້ຍ່າງຂຶ້ນມາຫາ 5000 ເຮົາເຫັນເລີຍວ່າຍ່າງຂຶ້ນຂັ້ນໄດປະມານຢູ່ 20 30 ກວ່າກ້າວນີ້ ກໍຮູ້ສຶກເລີຍວ່າມັນຫອບ ຕ້ອງໄດ້ເອົາຕົວນີ້ສີດເຂົ້າເປັນໄລຍະໆ. ແຕ່ຕອນນີ້ໃກ້ຊິຮອດຈອດ. ໂອ້ ສຳເລັດ ຖືວ່າຂີ່ເຄເບິນຄາໄປຈາກຄວາມສູງປະມານ 2000 ປາຍຂຶ້ນຫາ 4000 ປາຍ ເກືອບ 5000 ຍ່າງຕໍ່ອີກປະມານ 500 ແມັດ. ເຫັນແລ້ວວ່າການທີ່ຕ້ອງປັບໂຕຮ່າງກາຍໃນໄລຍະກະທັນຫັນ ມັນເມື່ອຍສ່ຳໃດ. ບາງອົງຊີບໍ່ເຄີຍໃຊ້ຈັກເທື່ອ ມື້ນີ້ລອງໃຊ້ເບິ່ງ. ຈິງໆວ່າຊິບໍ່ໃຊ້ກໍຊິໄດ້ຢູ່ ແຕ່ວ່າມັນເມື່ອຍ ໃຊ້ດີກວ່າ. ມາລະ.